ກາບສະບາຍດີ ມື້ນີ້ພີ່ນ້ອງ ເຮົາມາພາມາເບິ່ງຈານເຮົາເຮັດກິນເນາະພີ່ນ້ອງເນາະ. ມື້ນີ້ນີ້ ຕັດປາຄໍໃຫຍ່ເນາະ ເອົາຊິໄປຕົ້ມນີ້ ຕັດສ່ວນນີ້ໄປຕົ້ມກະດູກມັນເນາະ. ປາຄໍໃຫຍ່ໃສ່ໂລພຸ້ນແລ້ວພີ່ນ້ອງ ຊິມາເຮັດກ້ອຍເນາະພີ່ນ້ອງເນາະ. ກ້ອຍໂຕນີ້ເນາະ ແລ້ວກະໄປຕົ້ມເນາະ. ໂຕນີ້ຕ້ອງບີບອອກ ເຜືອກມັນອອກກ່ອນເນາະ ໃຫ້ມັນສະອາດເນາະພີ່ນ້ອງເນາະ. ນີ້ ນີ້ ເອົາໃຫ້ມັນສະອາດ ນີ້ ບີບເອົາອອກເນາະ. ຈານເຮົາຍິ້ມໄດ້ແລ້ວນີ້ ໂອ້ຍ ຄັກ ສຸດຍອດສີມືເນາະ. ນີ້ ຕຸ ເອົາມາເບິ່ງຕຸ ລາວຊອຍແລ້ວເນາະ ນີ້ ລາວຄັ້ນແລ້ວ ໂອ້ ຍັງຊິຄັ້ນສົ້ມເນາະ. ນີ້ ຄັກໂລດມື້ນີ້. ອ້າວ ນີ້ ຊິໄປເບິ່ງຕົ້ມອີກເນາະພີ່ນ້ອງເນາະ. ຕົ້ມ ເອົາໄປເບິ່ງຕົ້ມອີກເນາະ. ນີ້ ກໍລຽບຮ້ອຍແລ້ວເນາະ ໂຕລາວລ້າງນີ້ ແບບວ່າລ້າງລຽບຮ້ອຍແລ້ວນີ້ ແລ້ວກໍກຽມຊິໃສ່ສົ້ມບາດນີ້ເນາະພີ່ນ້ອງເນາະ. ກ້ອຍປາຄໍນີ້ ເຮົາມາເບິ່ງຕົ້ມ ປາດໂທ້ ຕົ້ມຫົວປາຄໍພີ່ນ້ອງ ສອງໂຕ ໂຕໃສ່ໂລພີ່ນ້ອງ ໄຂ່ເຕັມທ້ອງນີ້. ໂອ້ຍ ແຊບໆ ອີກແລ້ວ.